ກາດນະ ສວຍງາມຫຼາຍບ້ານນີ້ນະ. ກ່ອນຈະເຂົ້າບ້ານກໍມີເລົ້າເຂົ້າເນາະ ເປັນເລົ້າເຂົ້າ ເປັນຍຸງຂາວແບບນີ້ນະ. ເວົ້າເປັນພາສາໄທເອີ້ນວ່າຍຸງຂາວເນາະ ພາສາລາວເອີ້ນວ່າເລົ້າເຂົ້າ. ບ່ອນທີ່ຊາວບ້ານເອົາເຂົ້າມາເກັບໄວ້ເນາະ. ຊາວບ້ານຢູ່ດອຍຈະບໍ່ເອົາເຂົ້າໄວ້ຢູ່ໃນບ້ານເນາະ ຈະເອົາໄວ້ນອກບ້ານແບບນີ້ ແຕ່ງເປັນເລົ້າເຂົ້າໄວ້ນອກບ້ານນະ. ເພາະວ່າຈະໄປທາງໃດກໍຄືກັນໝົດເນາະ ແຕ່ລະໝູ່ບ້ານນະ. ຊາວບ້ານໄປໄຮ່ໄປສວນມາບໍ່ນະ. ບັນຍາກາດຕອນສວຍນະ ແຕ່ວ່າຟ້າມືດຕອນນີ້ ມີນ້ຳໝອກຫຼາຍຂະໜາດ. ໂອ້ ສະບາຍເລີ ໄປໃສມາ? ໂອ້ ໄດ້ໜໍ່ຫຼາຍບໍ່? ໂອ້ ຊາວບ້ານໄດ້ໜໍ່ ໄປໄຮ່ໄປສວນມານະຊ່ວງນີ້ນະ. ເພາະວ່າຊ່ວງນີ້ຝົນຕົກ ເພິ່ນໄປເກັບໜໍ່ມາເນາະ. ຈະເປັນເສັ້ນທາງລະຫວ່າງທາງທີ່ບ່າວຫຼັ່ງໄປດອຍຕະຫຼອດນະ ຈະມາແວະເກັບພາບບັນຍາກາດຢູ່ບ້ານນີ້ຕະຫຼອດ ເພາະວ່າບ້ານນີ້ຈະງາມເນາະ. ບັນຍາກາດຕອນນີ້ເປັນຕອນສວຍເນາະ ແຕ່ວ່າຟ້າມືດ ຄ້າຍຄືແຕ່ຕອນເຊົ້າເລີຍຕອນນີ້ນະ. ບາງບ່ອນຈະມີນ້ຳໝອກໄຫຼມານະ ຄືກັບຕອນເຊົ້າເລີຍນະ. ເສັ້ນທາງມາຮອດປີນີ້ກໍ ປ້າ ສະບາຍດີເນາະ ຕ່າງຈາກຫຼາຍປີກ່ອນ 2-3 ປີກ່ອນມາຄັ້ງແລກໝູ່ບ້ານນີ້ ຕອນປີ 2023 ເນາະ ມາເສັ້ນທາງໝູ່ບ້ານນີ້ຍັງເປັນດິນແດງຢູ່. ຍາມຝົນນີ້ທາງມື່ນເນາະ ໄປບໍ່ໄດ້ເລີຍນະ. ແຕ່ວ່າມາປີນີ້ສະບາຍແລ້ວ ຝົນຕົກກໍບໍ່ຢ້ານເນາະ ໄປໄດ້ສະດວກສະບາຍ. ແຕ່ວ່າເສັ້ນທາງຜ່ານບ້ານນີ້ເປັນດອຍຊັນເນາະ ລົດບັນທຸກໜັກມານີ້ລຳບາກນະ. ເບິ່ງເຮືອນຊາວບ້ານກໍຕັ້ງຢູ່ແຄມທາງແບບນີ້ແຫຼະ. ໂຢເຣ ບໍ່ໄປເດ້. ຖາມແມ່ເຖົ້າເພິ່ນວ່າໄປໄຮ່ບໍ່? ເປັນລະຫວ່າງທາງທີ່ບ່າວຫຼັ່ງຈະເດີນທາງໄປຖ່າຍຄອນເທັນຢູ່ດອຍຕະຫຼອດ ບ້ານນີ້ ກາຍບ້ານນີ້ໄປຕະຫຼອດ ກໍເກັບພາບຕະຫຼອດເນາະ ເພາະວ່າບ້ານນີ້ງາມຂະໜາດ. ດອຍຊັນເນາະ ທາງຂຶ້ນບ້ານບ່ອນນີ້ນະ ໄປໃສ່ເຫຼັກສອງຂຶ້ນ. ໂອ້ ຜູ້ສາວ ສາວສອງຄົນ ໃສ່ເຫຼັກສອງຂຶ້ນເນາະ ໃສ່ເກຍສອງຂຶ້ນ. ຖ້າວ່າຂີ່ສອງຄົນນີ້ໄດ້ໃສ່ເກຍໜຶ່ງຂຶ້ນ. ດອຍຊັນແທ້ຊັນວ່ານະ. ຍາມຝົນນີ້ຖ້າວ່າບໍ່ແມ່ນເສັ້ນທາງດີແບບນີ້ໄປບໍ່ໄດ້ເນາະ. ຄື 2-3 ປີກ່ອນບ່າວຫຼັ່ງມານີ້ ອອກຂຶ້ນໃນທາງມື່ນນະ. ໂອ້ ນີ້ກະມີເລົ້າເຂົ້າ ແລ້ວກະຊາວບ້ານກະລ້ຽງງົວໄວ້ທີ່ນັ້ນ. ຄັນຜ່ອນຄັນເລັ່ງນີ້ບໍ່ຂຶ້ນເລີຍບັດນີ້. ຈອດເກັບພາບໜ້ອຍໜຶ່ງ. ເອົາລົດຈັກຈອດໄວ້ນີ້ກະຢ້ານລົດຈະໄຫຼເນາະ. ໂອ້ ມືດແທ້ມືດວ່າ ມື້ນີ້ຟ້າມືດເນາະ. ແຕ່ວ່າຢູ່ທາງຕົວເມືອງ ຢູ່ທາງດ້ານພຸ້ນເນາະ ທາງຕົວເມືອງນີ້ແດດອອກ ແຕ່ວ່າຂຶ້ນມາຈອມດອຍນີ້ຟ້າມືດແລ້ວຕອນນີ້. ເປັນດອຍຊັນເນາະ. ສວຍງາມຂະໜາດບ້ານນີ້ນະ. ຢູ່ແຖວນັ້ນນີ້ຈະເປັນໂຮງຮຽນ ມີບ້ານຄົນເປັນຈຸເປັນບ່ອນໄປເນາະ. ເຂົ້າໄປທາງປ່ານີ້ກໍມີບ້ານຄົນຕື່ມ. ງາມຫຼາຍນະບ້ານນີ້ນະ. ບ່າວຫຼັ່ງມາແຕ່ລະເທື່ອນີ້ຕ້ອງໄດ້ເກັບພາບຕະຫຼອດນະ. ແຕ່ວ່າເສຍດາຍມື້ນີ້ຟ້າມືດເນາະ ກໍເລີຍວ່າເບິ່ງບໍ່ຄ່ອຍຄັກປານໃດ. ຕອນນີ້ກໍມາຮອດອີກໝູ່ບ້ານໜຶ່ງ ບ້ານພູສອດເນາະ. ລະຫວ່າງທາງຂີ່ລົດໄປກໍຈະເກັບພາບບັນຍາກາດໃຫ້ເບິ່ງເນາະວ່າ ແຕ່ລະໝູ່ບ້ານນີ້ຈະມີວິວທຳມະຊາດສວຍງາມແຕກຕ່າງກັນຫຼາຍສ່ຳໃດເນາະ. ເຊິ່ງວ່າບ້ານນີ້ກໍຂີ່ລົດຜ່ານບ້ານເມື່ອກີ້ມາໜ້ອຍດຽວເນາະ ບໍ່ຮອດຫຼັກເນາະ ບໍ່ຮອດ 1 ກິໂລ. ບ້ານນີ້ກໍຢູ່ຕິດໆກັນເນາະ ຕັ້ງຢູ່ຈອມພູ ຊື່ວ່າບ້ານພູສອດເນາະ. ສົມຊື່ເນາະ ທີ່ວ່າບ້ານພູສອດ ເພາະວ່າຕັ້ງຢູ່ຈອມດອຍ. ຕອນນີ້ຂຶ້ນມາຮອດດອຍທີ່ສູງທີ່ສຸດລະ ຈອມດອຍ. ເອົາ ຢູ່ບ້ານນີ້ນີ້ສາມາດເບິ່ງເຫັນຕົວເມືອງພຸ້ນ ເບິ່ງເຫັນຕົວເມືອງເລີຍນະ. ເຖິງຮອດບັນຍາກາດຢູ່ບ້ານນີ້ໜາວນະ ຕອນນີ້ຄ້າຍຄືແຕ່ລະດູໜາວເລີຍ. ປາດໂທ້ ບັນຍາກາດງາມຂະໜາດເນາະ. ຢືນບ່ອນອັນແມ່ເພິ່ນຢືນຢູ່ນີ້ ສາມາດເບິ່ງເຫັນຕົວເມືອງໝົດເລີຍ. ພຸ້ນຕົວເມືອງຮຸນເນາະ. ຖ້າວ່າລາວວ່າໜ້າອາຍເນາະ ລາວຢ້ານຜູ້ບ່າວນ້ອຍເຫັນບໍ່ນະ. ຈັກໜ້ອຍຜົວລາວເຫັນກໍໃຫ້ຜົວລາວກົດໄລໃຫ້. ອັນນີ້ກໍແມ່ນບ້ານພູຊອນເນາະ ຢູ່ເມືອງຮຸນ ແຂວງອຸດົມໄຊເນາະ. ໂອ້ ເຮືອນເຂົາເຈົ້າຢູ່ນີ້ງາມເດ້ ເປັນເຮືອນໂມເດີນເນາະ. ເພາະວ່າຊາວບ້ານຢູ່ນີ້ກໍເຮັດອາຊີບປູກພືດລ້ຽງສັດເນາະ. ມີການຊື້ຂາຍ ຊື້ລົດບັນທຸກແບບນີ້ ຕ່າງເຄື່ອງຕ່າງຂອງໄປຂາຍໃນເມືອງ ເອົາເຄື່ອງໃນເມືອງມາຂາຍຢູ່ດອຍເນາະ. ທາງດ້ານພຸ້ນກໍເປັນໄຮ່ເຂົ້ານະ ເຂົາເຈົ້າຊື້ເຂົ້າຂາຍເຂົ້າເນາະ ຂາຍງົວຂາຍຄວາຍ. ໄດ້ຫຼາຍເລີຍ ຈັບເບິ່ງໜຶ່ງເດີ. ອັນນີ້ໄປໃສ່ລາວໄຮ່ຕິ? ອັນນີ້ກໍຖິ້ມຫວາ? ບໍ່ຖິ້ມຕິ? ຖິ້ມ ຖິ້ມຫວາ? ອັນນີ້ກໍ ໃສ່ລາວໄຮ່ ໃສ່ຂີ້ໂອ້. ປັດເອົາໂຕບໍ່ງາມອອກເນາະ. ນີ້ເດີ ນີ້ເປັນວິທີການເຮັດລາວໄຮ່ເນາະ. ປາດໂທ້ ບັນຍາກາດໝູ່ບ້ານນີ້ນະ ຄັກເນາະ. ພຸ້ນຕົວເມືອງ ບ່ອນທີ່ບ່າວຫຼັ່ງຂີ່ລົດຜ່ານມານະ. ບ້ານຂອງບ່າວຫຼັ່ງກະຈະຢູ່ຟາກພຸ້ນເນາະ. ເບິ່ງແບບນີ້ຄືແຕ່ມໍ່ໆເນາະ ແຕ່ວ່າໄກເດ້ ປະມານ 20 ປາຍກິໂລ ຂີ່ລົດມາຮອດນີ້ນະ. ທາງພຸ້ນກໍຈະມີຫຼາກຫຼາຍໝູ່ບ້ານເນາະ. ຂ້າມໜ່ວຍພູໄປ ຂ້າມໜ່ວຍພູຟາກພຸ້ນໄປກໍຈະໄປທາງນ້ຳຂອງ ແລ້ວກໍໄປແຂວງຫຼວງພະບາງເນາະ. ຢູ່ບົນສູງທີ່ສຸດເລີຍ. ພຸ້ນ ທະເລໝອກມາແລ້ວ. ປາດໂທ້ ຄັກເນາະ. ບ້ານນີ້ນີ້ບັນຍາກາດດີຂະໜາດນະ. ຂຶ້ນມານີ້ສາມາດເບິ່ງບັນຍາກາດລອບໆເຫັນເລີຍເນາະ. ສູງແທ້ສູງວ່າ ຈົນວ່າໜາວນະ. ບ່າວຫຼັ່ງກໍເປັນຄົນໜຶ່ງທີ່ວ່າມັກທ່ອງທ່ຽວ ມັກການເດີນທາງ ມັກການຂີ່ລົດຈັກແບບນີ້ເນາະ. ເດີນທາງຢາກຈະໄປບ່ອນທີ່ວ່າເຮົາບໍ່ເຄີຍໄປຈັກເທື່ອນະ. ຢາກຈະເບິ່ງວ່າຢູ່ປະເທດລາວມັນຈະມີໝູ່ບ້ານ ຫຼືວ່າມີສະຖານທີ່ທ່ອງທ່ຽວ ມີສະຖານທີ່ບ່ອນໃດແທ້ທີ່ວ່າເປັນສະຖານທີ່ງາມໆ ວິວງາມໆ ຫຼືວ່າເປັນສະຖານທີ່ແປກໆນະ. ຢາກຈະເບິ່ງວິຖີຊີວິດຊາວບ້ານ ເພິ່ນດຳລົງຊີວິດຢູ່ເຂດດົງເຂດດອຍນີ້ເປັນຈັ່ງໃດເນາະ. ເປັນຄົນມັກເດີນທາງນະ ບໍ່ວ່າຈະຢູ່ໃນເມືອງ ຫຼືວ່າຢູ່ດອຍກໍເດີນທາງໄປໝົດເນາະ. ເດີນທາງໄປກັນຕໍ່ບັດນີ້ນະ. ງາມຂະໜາດເນາະ. ພຸ້ນໄຮ່ເຂົ້າ. ເສັ້ນທາງເສັ້ນນີ້ຕ້ອງບອກເລີຍວ່າອາດຈະມີໝູ່ບ້ານທີ່ວ່າສວຍງາມເນາະ ຫຼາຍຈຸດຫຼາຍບ່ອນໄປ. ອັນນີ້ເປັນບ້ານພູຊອນເນາະ. ໂອ້ ແຕ່ວ່າມື້ນີ້ບັນຍາກາດຟ້າມືດແຮງເນາະ ຄ້າຍຄືທີ່ຝົນຈະຕົກ. ຖ້າວ່າຝົນຕົກນີ້ໜາວແນ່ນອນເນາະ. ຂະໜາດວ່າຝົນບໍ່ຕົກກໍຍັງວ່າໜາວແລ້ວຕອນນີ້ນະ. ບັນຍາກາດຕອນນີ້ຄ້າຍຄືກັບລະດູໜາວເລີຍເນາະ. ເບິ່ງຢູ່ຈອມພູນີ້ຈະມີນ້ຳໝອກໄຫຼໄປໄຫຼມາເລີຍນະ. ບັນຍາກາດໜາວເນາະຕອນນີ້ນະ. ນີ້ກໍເປັນໝູ່ບ້ານໜຶ່ງເນາະ ຢູ່ຈອມດອຍ ເປັນໝູ່ບ້ານນ້ອຍໆເນາະ. ແຕ່ບັນຍາກາດເລື່ອງວິວງາມຂະໜາດເນາະ. ຂີ່ລົດອອກມາຈາກບ້ານພູຊອນ ກໍຈະມີບ້ານນ້ອຍໆອີກຕື່ມເນາະ, ມີປະມານ 10 ປາຍຫຼັງຄາເຮືອນບ້ານນີ້ນະ, ແຕ່ວ່າຍັງບໍ່ທັນເອົາໄຟຟ້າເຂົ້າເທື່ອເນາະ. ຈະມີຮ້ານຂາຍເຄື່ອງຮ້ານດຽວເນາະ ຕັ້ງຢູ່ນີ້ເລີຍ. ບ້ານດອຍຊັນແລ້ວນະ ດອຍຊັນ ດອຍຊັນວ່າ ຕົວໄຮ່ເຂົ້າງາມຂະໜາດ ເປັນຕາສະອອນ. ເລີ່ມໃຫຍ່ແລ້ວເນາະ ໄຮ່ເຂົ້ານີ້. ຍັງມີອີກໝູ່ບ້ານໜຶ່ງ ວິວງາມຂະໜາດເນາະ. ດຽວບ່າວລັງຈະພາໄປເບິ່ງເນາະ. ເບິ່ງ ປ້າ ຄວາມງາມເນາະ. ນີ້ຈະເປັນໄຮ່ເຂົ້າໝົດເລີຍແຖວນີ້ນະ. ລົມພັດເຢັນຂະໜາດຕອນນີ້ ວິວງາມດີເນາະ. ຢູ່ຟາກພຸ້ນກະແຮງງາມຕື່ມ. ໄຮ່ເຂົ້ານີ້ເພິ່ນເຮັດແຕ່ລະປີນີ້ຈະບໍ່ເຮັດບ່ອນເກົ່າເນາະ ຈະຍ້າຍບ່ອນໃໝ່ຕະຫຼອດ. ຖາມຊາວບ້ານວ່າບ່ອນນີ້ນີ້ ປະມານອີກ 10 ປີພຸ້ນຈຶ່ງກັບມາເຮັດບ່ອນເກົ່ານີ້ໄດ້ຕື່ມເນາະ. ດຽວຈະພາໄປເບິ່ງຖຽງໄຮ່ເພິ່ນໜ້ອຍໜຶ່ງ. ເຫັນຄວັນອອກມາ ບໍ່ຮູ້ວ່າເພິ່ນຄົວຫຍັງກິນເນາະ. ວິວງາມເນາະ. ໂອ້ ເປັນບັນຍາກາດຖຽງໄຮ່ນ້ອຍໆເນາະ. ຖຽງໄຮ່ນີ້ເພິ່ນເຮັດຕ່ຳໆເນາະ ບໍ່ເຮັດສູງ ເພາະວ່າເຮັດອັນ ພໍແຕ່ຢູ່ປີດຽວ ແລ້ວເຮັດຕ່ຳ ແລ້ວກໍບໍ່ໃຫ້ຝົນສະເຂົ້ານະ. ຖ້າວ່າເຮັດສູງນີ້ ຝົນຈະສະເຂົ້າເນາະ. ເປັນຖຽງນ້ອຍໆເນາະ ເສົາກໍເປັນເສົານ້ອຍໆ ເພາະວ່າເຮັດໃຊ້ຢູ່ພຽງແຕ່ 1 ປີເທົ່ານັ້ນເນາະ. ອີກ 10 ປີພຸ້ນແຫຼະຈຶ່ງກັບມາເຮັດບ່ອນນີ້ຕື່ມນະ. ນີ້ກໍແມ່ນສາລີ ແລ້ວກໍຍອດໝາກນຳເນາະ ອຸປະກອນເຄື່ອງໄມ້ເຄື່ອງມືເພິ່ນເຮັດວຽກເນາະ. ຢູ່ໄທນີ້ບໍ່ຮູ້ວ່າມີຫຼືບໍ່ອັນນີ້ນະ. ເປັນຊ້ອນບໍ ເປັນບ່ວງຕັກແກງກິນນີ້ນະ. ງາມຂະໜາດເນາະ. ເອີ້ນວ່າຜັກນຳເນາະ. ຈະຍ່າງໄປເບິ່ງຊາວບ້ານເພິ່ນເກັບຜັກບໍ່ ຫຼືວ່າຖາງຫຍ້າເນາະ. ໂອ້ ຍ່າງໄປຕາມສັນພູແບບນີ້ ມື່ນເລີຍເນາະ ຝົນຕົກ. ມາຟັງສຽງທຳມະຊາດນຳກັນເນາະ. ຖ້າເບິ່ງເນາະ ບ່ອນນີ້ຈະເປັນຊັນລົງໄປບ່ອນນີ້ນະ. ຄິດບໍ່ອອກວ່າຍາມລະດູເກັບກ່ຽວເຂົ້ານີ້ ເຮັດຈັ່ງໃດເປເຂົ້າຂຶ້ນມາເນາະ. ຂະໜາດຢາງລະລາຍຍັງຊິລົ້ມແລ້ວຕອນນີ້ ພະລາດລົ້ມນີ້ກິ້ງລົງໄປໄດ້ແຖວນີ້ນະ. ທາງພຸ້ນກໍເປັນໄຮ່ເຂົ້າມາເນາະ ຫຼາຍແທ້ຫຼາຍວ່າໄຮ່ເຂົ້າຈອມດອຍນີ້. ຝົນເລີ່ມຕົກໜ້ອຍໜຶ່ງ. ບ່າວລັງກະເດີນທາງຄົນດຽວເນາະ ຂີ່ລົດຈັກແບບນີ້ເດີນທາງຄົນດຽວ ໄປໃສກະມັກໄປຄົນດຽວນະ ສະບາຍເດ້. ເປັນຄົນທີ່ມັກການຂັບຂີ່ລົດຈັກແບບນີ້ເນາະ ເດີນທາງໄປທົ່ວທຸກບ່ອນເນາະ ຢາກຈະຮູ້ ຢາກຈະເຫັນວ່າບ່ອນໃດແດ່ທີ່ວ່າບໍ່ເຄີຍຮູ້ ບໍ່ເຄີຍເຫັນ ບໍ່ເຄີຍໄປ ຢາກຈະໄປເບິ່ງ ຢາກຈະໄປສຳຜັດວ່າເປັນຈັ່ງໃດເນາະ. ປ້າ ງາມແທ້ງາມວ່າ ຄຸ້ມຄ່າເນາະ ທີ່ວ່າມື້ນີ້ກະຂຶ້ນມາດອຍເນາະ. ຊ່ວງນີ້ເປັນຊ່ວງເຮັດໄຮ່ ໄຮ່ເຂົ້ານະ ຂຶ້ນໄປດອຍນີ້ ເຫັນໄຮ່ເຂົ້ານີ້ງາມເນາະ. ໂອ້ ຝົນຕົກແລ້ວ. ໂອ້ ບັດນີ້ລົງໄປນີ້ຢ້ານລົ້ມນະ. ຍ່າງໄປແຖວນີ້ພະລາດໜ້ອຍດຽວ ຖືວ່າກິ້ງລົງໄປ ຕົກລົງພຸ້ນແຫຼະ. ເປັນດອຍຊັນ ເປັນເຫວລົງໄປເນາະ. ປ້າມ ສ່ຽງຊີວິດຂະໜາດເນາະ. ເຮົາມາເຮັດໄຮ່ຢູ່ນີ້ນະ. ໂອ້ຍ ບ່າວຫຼັງຄ່ອຍໆຍ່າງໄປກ່ອນ. ເບິ່ງເນາະ. ຄຸ້ມຄ່າເນາະ ທີ່ວ່າໄດ້ມາເຫັນພາບທຳມະຊາດງາມໆແບບນີ້ນະ. ປາດໂທ້ ອັນນີ້ກໍເປັນໄຮ່ເຂົ້າ. ໄຮ່ເຂົ້ານີ້ເພິ່ນບໍ່ໄດ້ເສຍຫຍ້າເດ້ ເພິ່ນບໍ່ໄດ້ສີດຢາຂ້າຫຍ້ານະ ໄດ້ເສຍເອົາ ຖາງຫຍ້າເອົາເນາະ. ຖ້າວ່າເຮົາສີດຢາຂ້າຫຍ້ານີ້ຈະເກັບຜັກມາກິນບໍ່ໄດ້ ເກັບຜັກຕາມນີ້ ຕາມໄຮ່ເຂົ້າກິນບໍ່ໄດ້ ແລ້ວກະກິນນ້ຳຫ້ວຍນ້ຳທຳມະຊາດບໍ່ໄດ້ເນາະ. ເອ ບ່າວຫຼັງກໍແປກໃຈຄືກັນວ່າ ເບິ່ງໝູ່ບ້ານນີ້ເນາະ ລະຫວ່າງຜ່າເຄິ່ງກາງບ້ານມານີ້ ຈະມີແມ່ນ້ຳເນາະ ອ້ອມບ້ານນີ້ເນາະ ຟາກນີ້ເຄິ່ງໜຶ່ງ ຟາກນີ້ເຄິ່ງໜຶ່ງ ແລ້ວກໍຟາກນີ້ເຄິ່ງໜຶ່ງ. ນ້ຳນີ້ໂຄ້ງມາແຕ່ເທິງພຸ້ນເນາະ ໂຄ້ງມານີ້ ແລ້ວກໍລົງມາຜ່ານກາງບ້ານແບບນີ້ເລີຍ. ແຕ່ວ່ານ້ຳບໍ່ຖ້ວມຈັກເທື່ອເນາະ ໝູ່ບ້ານນີ້ນະ. ບ່າວຫຼັງຄິດວ່າຝົນຕົກໜັກນ້ຳໃຫຍ່ນີ້ ນ້ຳມັນຈະໄຫຼມາຖ້ວມໝູ່ບ້ານເດ້ ເພາະວ່າໝູ່ບ້ານນີ້ຢູ່ບ່ອນຕ່ຳເນາະ ຢູ່ຕາມລຶບຕາມຫຸບເຂົາແບບນີ້ນະ. ໂອ້ ຖ້າວ່ານ້ຳໃຫຍ່ມານີ້ ນ້ຳຖ້ວມມາແລ້ວ ແຖວນີ້ເປັນໜອງນ້ຳມັນນະ ຕາມທີ່ບ່າວຫຼັງຄິດນະ. ແຕ່ວ່າຊາວບ້ານວ່ານ້ຳບໍ່ຖ້ວມນະ ແຕ່ລະປີກໍນ້ຳບໍ່ໄດ້ຖ້ວມ ເຮືອນຢູ່ນີ້ກໍນ້ຳບໍ່ໄດ້ຖ້ວມເນາະ. ຄ້າຍຄືເມືອງແບບບັງບົດ ເມືອງລັບແລນະ. ປ້າ ເປັນຕາຢ້ານຂະໜາດ ນ້ຳໃຫຍ່ປານນີ້ ນ້ຳທັ່ງມານີ້ຈະໄດ້ເນາະ. ເບິ່ງສາຍນ້ຳຜ່ານມານີ້ນະ ນ້ຳຖ້ວມມານີ້ ຖ້າວ່ານ້ຳຖ້ວມນີ້ ຢູ່ນີ້ກາຍເປັນໜອງນ້ຳເລີຍ ບ້ານນີ້ນະ ເພາະວ່າຢູ່ຕ່ຳເນາະ. ໂອ້ ໂຄສົກເພິ່ນໂຄສະນາບໍ່ແມ່ນເລື່ອງທຳມະດາເນາະ ເກັ່ງຂະໜາດໂຄສົກເພິ່ນນະ. ຢູ່ດ້ານເທິງພຸ້ນກໍມີໝູ່ບ້ານຄົນຕຶ້ມ ເປັນຈຸດເປັນບ່ອນໄປເນາະ. ປາໂທ້ ສຸດຍອດ ມື້ນີ້ພາມາເບິ່ງໝູ່ບ້ານລຶກລັບ ລັບແລກໍວ່າແມ່ນເນາະ ຢູ່ແບບກາງຫຸບເຂົາແບບນີ້. ພຸ້ນ ດ້ານເທິງກໍເປັນພູເຂົາເນາະ. ໝູ່ບ້ານນີ້ຢູ່ແບບລຶບຫຸບເຂົາແບບນີ້ເນາະ ແລ້ວກໍລາຍລ້ອມດ້ວຍພູເຂົາ ແລ້ວກໍສາຍນ້ຳເນາະ. ເບິ່ງ ຈອມພູເພິ່ນນີ້ສູງຂະໜາດເນາະ ມີນ້ຳໝອກປົກຄຸມເລີຍຕອນນີ້. ບັນຍາກາດຄ້າຍຄືຕອນເຊົ້າເນາະ ແຕ່ວ່າເປັນບັນຍາກາດຕອນແລງ 4 ໂມງແລ້ວ. ສ່ຳວ່າບ້ານນີ້ກະມີການຈັດງານເນາະ ເພິ່ນເອົາວົງດົນຕີມາເສບເນາະ. ປາດ ມ່ວນຂະໜາດ ເປັນໝູ່ບ້ານນ້ອຍໆ ຢູ່ກາງປ່າກາງດອຍແບບນີ້. ມີໜອງປາ ແລ້ວກະລ້ຽງງົວລ້ຽງຄວາຍ ເຮັດໄຮ່ເຂົ້າ ໄຮ່ສາລີ ເຮັດນາເນາະ. ປາດໂທ້ ມາຊ່ວງຝົນຕົກນີ້ຂຶ້ນໄປບ້ານນີ້ຫຍຸ້ງຍາກນະ ເພາະວ່າຈະຕ້ອງໄດ້ຂີ່ລົດຂ້າມນ້ຳ. ບາງເທື່ອຂີ່ລົດຈັກມານີ້ຈັກຈົນວ່າດັບເນາະ ເພາະວ່ານ້ຳຫຼາຍນະ. ເປັນເສັ້ນທາງຂຶ້ນໄປທາງດ້ານເທິງພຸ້ນເນາະ. ຢູ່ພຸ້ນກໍມີໝູ່ບ້ານອີກຕື່ມ ແລ້ວກໍໄປຕື່ມກໍມີໝູ່ບ້ານຫຼາຍບ້ານເນາະ. ດຽວຈະພາຍ່າງເບິ່ງໄຮ່ເຂົ້າກັນ. ໄຮ່ເຂົ້ານີ້ຂຽວງາມຂະໜາດເນາະ ມາເດືອນກ່ອນນີ້ຍັງບໍ່ເປັນແບບນີ້ ມາເດືອນນີ້ນີ້ຂຽວງາມຂະໜາດ ໄຮ່ເຂົ້ານີ້. ປາດ ງາມເນາະ ໝູ່ບ້ານລັບແລເນາະ. ເອົາ ຄລິບນີ້ກໍຂອບໃຈພໍ່ແມ່ພີ່ນ້ອງນະ ທີ່ວ່າມາເບິ່ງມາຊົມນະ.